ສຳລັບຄົນທີ່ມີຕົ້ນທຶນໜ້ອຍ ແຕ່ວ່າຢາກສ້າງກຳໄລໃຫ້ໄດ້ຈາກການເທຣດ, ເຮົາຄວນທີ່ຈະໃຊ້ເທັກນິກ ຫຼືວ່າກົນລະຍຸດໃດ ເພື່ອທີ່ຈະໃຫ້ເຮົານີ້ສ້າງກຳໄລໄດ້ແບບໝັ້ນຄົງ ແລະ ຢູ່ລອດໃນຕະຫຼາດ? ດຽວເຮົາມາອ່ານຄອມເມັນນີ້ນຳກັນ. ທຸກມື້ນີ້ນ້ອງເກັບເອົາຄຳເວົ້າຂອງຜູ້ອື່ນມາເປັນບົດຮຽນ, ນ້ອງຈະເຕີມຢູ່ 5 ຫາ 6 ຫຼຽນ, ເກັບກຳໄລ 4 ຫາ 5 ຫຼຽນ, ນ້ອງກະພໍ, ນ້ອງກະຖອນ. ນ້ອງບໍ່ໂລບ, ຕັ້ງເປົ້າໄວ້ແລ້ວ, ໜ້ອຍຊິເບິດໂຕ. ໃນກໍລະນີທີ່ມີຕົ້ນທຶນ 5-6 ຫຼຽນສ່ຳນີ້ ແຕ່ສາມາດສ້າງກຳໄລໄດ້ 4 ຫາ 5 ຫຼຽນນີ້ ກໍຖືວ່າຫຼາຍໄດ໋ເນາະ. 5 ຫຼຽນ, ເກັບກຳໄລ 5 ຫຼຽນ ສະແດງວ່າ 100% ຂອງຕົ້ນທຶນ. ແນ່ນອນທຸກຄົນເນາະ, ຖ້າວ່າຕົ້ນທຶນນ້ອຍນີ້ ວ່າເລື່ອງເທັກນິກ ຫຼືວ່າກົນລະຍຸດນີ້ ຄ່ອນຂ້າງທີ່ຈະຍາກເນາະ, ຍາກເລີຍແຫຼະ ເພາະວ່າເຮົາຕ້ອງເກັ່ງແດ່ຫັ້ນນະ, ຕ້ອງວິເຄາະກຣາຟ ແລະ ຕ້ອງມີອັດຕາການຊະນະສູງເນາະ. ແລະ ວ່າເລື່ອງກົນລະຍຸດເນາະ, ກົນລະຍຸດ ຫຼືວ່າວິທີການຂອງເຮົາ, ສຳລັບຂ້ອຍແມ່ນຈະແນະນຳໃຫ້ທຸກຄົນນີ້ໃຊ້ຕົ້ນທຶນທີ່ເໝາະສົມເນາະ, ບໍ່ນ້ອຍເກີນໄປ ແລະ ກໍບໍ່ຫຼາຍຈົນເກີນໄປ ຈົນເຮົາຍອມຮັບຄວາມສ່ຽງບໍ່ໄດ້ເນາະ. ຖ້ານ້ອຍເກີນໄປນີ້ ແນ່ນອນ ມັນບໍ່ຕ່າງຫຍັງກັບການທີ່ເຮົາແບບຈະທຸ່ມບາດດຽວ ຫຼືວ່າ all in ໃຫ້ມັນຂຶ້ນມາຫຼາຍເລີຍເນາະ. ຖ້າຕົ້ນທຶນ 10 ຫຼຽນລົງມານີ້ ກໍຖືວ່າຈຳນວນນ້ອຍຫຼາຍ ສຳລັບໃນການເທຣດ ການລົງທຶນເນາະ, ວ່າເລື່ອງການລົງທຶນ 10 ຫຼຽນລົງມານີ້ ເອີ້ນໄດ້ວ່າເປັນຕົ້ນທຶນທີ່ນ້ອຍ ສຳລັບຄົນທີ່ຢາກລອງ ຢາກສຶກສາ ຢາກເທຣດເລີ່ມຕົ້ນນີ້ ເອົາຕົ້ນທຶນຫຼັກສິບລົງມາໄດ້. ແຕ່ໃນກໍລະນີທີ່ຢາກເທຣດ ແລະ ປັ້ນພອດເນາະ, ຕົ້ນທຶນນ້ອຍນີ້ຫຼັກ 100 ລົງມາຫາ 50 ຫຼຽນນີ້ກໍຖືວ່ານ້ອຍເນາະ, ຖ້າຫຼາຍຂຶ້ນກໍຫຼັກ 500 ຫຼັກພັນ ຈົນຮອດຫຼັກໝື່ນເນາະ ສຳລັບໂຕນີ້. ແລະ ໃນກໍລະນີທີ່ມີຕົ້ນທຶນຫຼັກຮ້ອຍເນາະ, ຫຼັກຮ້ອຍລົງມາ ໜຶ່ງເນາະ, ໂຕທີໜຶ່ງເລີຍ ຂ້ອຍຢາກໃຫ້ບໍລິຫານຄວາມສ່ຽງດີໆ, ໃຫ້ສ່ຽງ 1 ຫາ 2% ຕໍ່ໜຶ່ງໄມ້ ຫຼືວ່າອໍເດີແລກຂອງຕົ້ນທຶນເນາະ, ໄປໄມ້ລະ 1 ຫຼຽນ 2 ຫຼຽນກ່ອນເນາະ, ໃຫ້ເຊຟໆໄວ້ກ່ອນເນາະ, ໃຫ້ຮັກສາຕົ້ນທຶນຂອງເຮົາໄດ້ກ່ອນ, ໃຫ້ເຮົາຢູ່ໃນຕະຫຼາດໃຫ້ມັນດົນໆກ່ອນ ເພື່ອໃຫ້ເຮົາມີຄວາມຮູ້ເນາະ, ຄວາມຮູ້ຫຼາຍໆ ປະສົບການຫຼາຍໆ, ຕໍ່ໄປເຮົາຈັ່ງສາມາດສ້າງກຳໄລໄດ້ທຸກມື້ທຸກມື້ແບບໝັ້ນຄົງເນາະ. ສຳລັບໂຕນີ້ ໂຕນີ້ສຳຄັນຫຼາຍ. ແລະ ໂຕຕໍ່ມາເນາະ, ໂຕຕໍ່ມານີ້ ຫຼັງຈາກທີ່ເຮົາບໍລິຫານຄວາມສ່ຽງໄດ້ດີແລ້ວເນາະ, ວ່າເລື່ອງເທັກນິກ ຫຼືວ່າການນຳໃຊ້ເຄື່ອງມືຕົວຊ່ວຍເນາະ, ເຮົາກໍຕ້ອງມີລະບົບເທຣດຂອງເຮົາວ່າ ເຮົາຈະໃຊ້ເທັກນິກໃດ, ອິນດິເຄເຕີໂຕໃດ, ເທຣດດ້ວຍເທັກນິກຮູບແບບໃດເນາະ. ເຮົາຕ້ອງເຂົ້າເປະໆຕາມນັ້ນເນາະ, ຕາມນັ້ນ ຕ້ອງຕາມແຜນແທ້ໆເນາະ. ຖ້າມີແຜນແລ້ວຕ້ອງຕາມແຜນ, ມີເທັກນິກແລ້ວຕ້ອງຕາມເທັກນິກໄປກ່ອນ. ເທັກນິກນັ້ນເນາະ, ຖ້າວ່າເຮົາຢາກໝັ້ນໃຈ, ເຮົາຕ້ອງຝຶກໃຊ້ເປັນປະຈຳ, ຝຶກນຳໃຊ້ຢູ່ເລື້ອຍໆ, ຝຶກເທຣດຢູ່ທຸກມື້ເນາະ, ເຮົາຈະໄດ້ເຫັນວ່າ ມັນໄດ້ຜົນແທ້ບໍ່ ສຳລັບເທັກນິກນັ້ນ, ສຳລັບອິນດິເຄເຕີໂຕນັ້ນ. ຫຼັງຈາກທີ່ຝຶກກໍຕ້ອງໄດ້ເກັບກຳເບິ່ງເນາະ, ຈຸດອ່ອນມັນຢູ່ບ່ອນໃດ, ຈຸດແຂງມັນຢູ່ບ່ອນໃດ. ແລະ ໃນກໍລະນີທີ່ເຮົາຢາກເທຣດເງິນຂອງເຮົາຈິງໆເນາະ, ເຮົາກໍຕ້ອງເຂົ້າແບບນັ້ນແບບເປະໆເນາະ, ຢ້ຳເລີຍວ່າເປະໆ. ຖ້າວ່າຕະຫຼາດບໍ່ເປັນຕາມເທັກນິກ ເຮົາກໍບໍ່ເທຣດເນາະ. ອັນນີ້ກໍວ່າເລື່ອງການທີ່ເຮົາມີວິໄນກັບຕົນເອງຫັ້ນແຫຼະ, ຄັນວ່າເຮົາມີແຜນ ເຮົາກໍຕ້ອງປະຕິບັດຕາມແຜນເນາະ, ຕົວນີ້ກໍສຳຄັນເນາະ. ແລະ ຕົວຕໍ່ມາເນາະ ວ່າເລື່ອງການໄດ້ກຳໄລແລ້ວໃຫ້ຖອນ. ເຫັນບໍ່ ຄືຄອມເມັນນີ້ເນາະ, ລາວໄດ້ກຳໄລແລ້ວພໍເນາະ, ພໍແລ້ວກະຖອນເລີຍເນາະ. ຄືບາງຄົນເນາະ, ບາງຄົນເດີ ບໍ່ຮູ້ວ່າເປັນທຸກຄົນບໍ່, ເວລາທີ່ມີເງິນໃນພອດເນາະ ມັນຢາກເທຣດເນາະ, ຢາກເບິ່ງກຣາຟ, ຢາກກົດເຂົ້າອໍເດີ, ມັນຈະເປັນແບບນັ້ນເນາະ. ເອົາໄປເອົາມາລະ ເທຣດມາລະເບິດເລີຍເນາະ, ເບິດເລີຍ, ກຳໄລຕົ້ນທຶນຫາຍເບິດເລີຍ. ຖ້າงั้ນເນາະ ການຖອນກະເປັນການດີ, ການຖອນອອກເນາະ, ຖອນອອກໄວ້ ຖອນອອກໄວ້, ໄດ້ກຳໄລລະຖອນ, ໄດ້ກຳໄລລະກະປັກຖອນອອກເລີຍເນາະ, ງ່າຍໂຕນີ້ເນາະ. ແຕ່ວ່າໄປເທຣດໃນ binary option ເນາະ, ກະດານເທຣດຂອງ XR Trade ລະບົບການຝາກຖອນນີ້ຍັງສະດວກສະບາຍຕະຫຼອດ 24 ຊົ່ວໂມງ. ສຳລັບໂຕນີ້ກະງ່າຍສະດວກເລີຍເນາະ. ໂຕນີ້ແຫຼະວ່າເລື່ອງຕົ້ນທຶນນ້ອຍເນາະ, ແຕ່ສິ່ງທີ່ສຳຄັນກວ່າໃນກໍລະນີທີ່ເ ຮົາມີຕົ້ນທຶນທາງເງິນໜ້ອຍເນາະ. ສຳລັບຂ້ອຍຢາກແນະນຳໃຫ້ທຸກຄົນສຶກສາຫາຄວາມຮູ້ ໃຫ້ມີຕົ້ນທຶນທາງຄວາມຮູ້, ຕົ້ນທຶນທາງປະສົບການ ໃຫ້ມັນຫຼາຍກວ່າຕົ້ນທຶນທາງເງິນ. ຖ້າວ່າທຸກຄົນມີເງິນຫຼາຍ, ຄວາມຮູ້ບໍ່ຫຼາຍ, ກໍມີໂອກາດເສຍເງິນເນາະ. ວ່າເລື່ອງຄວາມຮູ້ຂອງເຮົານີ້ສຳຄັນ, ຄວາມຮູ້ປະສົບການ ຫາໃຫ້ມັນຫຼາຍໆເນາະ, ຈາກການເບິ່ງຄລິບຄົນອື່ນ ຫຼືວ່າຈາກການຝຶກເທຣດເງິນທົດລອງ ຫຼືວ່າຈາກຄຳແນະນຳຕ່າງໆເນາະ ທີ່ທຸກຄົນໄດ້ມາ ເອົາມາເປັນຄວາມຮູ້ໃຫ້ກັບຕົນເອງເນາະ, ໄປສຶກສາ ໄປພິຈາລະນາເບິ່ງເນາະ ວ່າເລື່ອງເທັກນິກນັ້ນເທັກນິກນີ້ເນາະ, ເຮົາກໍຕ້ອງເບິ່ງໃຫ້ມັນຄົບຖ້ວນເນາະ, ທົດລອງໃຊ້ເບິ່ງກ່ອນ. ເຂົາວ່າເທັກນິກດີກໍໄປພິສູດເບິ່ງກ່ອນເນາະ, ໄປທົດລອງໃຊ້ເບິ່ງກ່ອນ. ໂຕນີ້ສຳຄັນເນາະ, ກະຕ້ອງໄດ້ເຕັມທີ່ເນາະ, ເຕັມທີ່ ເຕັມທີ່ແບບເຮົາຕ້ອງຂະຫຍັນແດ່ຫັ້ນແຫຼະ ວ່າຊັ້ນໆເນາະ, ຕ້ອງຂະຫຍັນ ຕ້ອງສຶກສາຫາຄວາມຮູ້ແດ່ເນາະ, ວ່າເລື່ອງກົນລະຍຸດອີ່ຫຍັງຕ່າງໆເນາະ ມັນກະບໍ່ 100% ເນາະ, ບໍ່ມີຄຳວ່າ 100% ເນາະ ສຳລັບໃນການເທຣດການລົງທຶນເນາະ. ກົນລະຍຸດຊິດີສ່ຳໃດ ແຕ່ຫຼັກໆມັນຢູ່ທີ່ໃຈ, ເອົາເລື່ອງອາລົມ ຄວາມໂລບເນາະ, ກົນລະຍຸດເທັກນິກຊິດີ ແຕ່ວ່າການຄວບຄຸມອາລົມຂອງຕົວເອງບໍ່ດີ, ອາລົມຮ້ອນ, ມີຄວາມໂລບ, ມີຄວາມຢ້ານ, ໂຕນີ້ກະເປັນໄປໄດ້ຍາກເນາະ, ເປັນໄປໄດ້ຍາກທີ່ຈະຢູ່ລອດແບບໄລຍະຍາວໄດ້ເນາະ. ເພາະວ່າເລື່ອງອາລົມຄວາມຮູ້ສຶກເນາະ ມັນກະມີສ່ວນກ່ຽວຂ້ອງກັບການເທຣດການລົງທຶນເນາະ, ໂຕນີ້ສຳຄັນຫຼາຍ. ເຮົາກໍຕ້ອງເບິ່ງພາບລວມເນາະ ຫຼາຍໆຢ່າງ, ວ່າເລື່ອງເທັກນິກ, ວ່າເລື່ອງວິໄນກັບຕົນເອງ, ແຜນການເນາະ, ອາລົມຄວາມຮູ້ສຶກ, ນິໄສໃຈຄໍ, ຫຼາຍເນາະທຸກຄົນເນາະ, ຫຼາຍເນາະ. ຖ້າຊັ້ນກະໃຫ້ທຸກຄົນສຶກສາພິຈາລະນາ ຫຼືວ່າພັດທະນາຕົວເອງຢູ່ເລື້ອຍໆເນາະ, ຖ້າມີຕົ້ນທຶນນ້ອຍເນາະ. ລົງທຶນກັບຕົນເອງເນາະ ເປັນສິ່ງທີ່ດີທີ່ສຸດແລ້ວເນາະ, ບໍ່ມີມື້ຂາດທຶນ ຖ້າວ່າເຮົາລົງທຶນກັບຕົນເອງເນາະ, ອັນນີ້ຂ້ອຍແນະນຳສຸດໆເນາະ. ໂອເຄ ທຸກຄົນເນາະ, ວ່າເລື່ອງສຳລັບໃຜທີ່ມີຕົ້ນທຶນນ້ອຍເນາະ ແລະ ຊິໃຊ້ກົນລະຍຸດໃດເນາະ ທີ່ວ່າເຮົາຈະສາມາດສ້າງກຳໄລໄດ້ເນາະ ຕາມທີ່ຂ້ອຍໄດ້ແນະນຳໄປເນາະ. ຫຼຸດຜ່ອນຄວາມສ່ຽງລົງ, ເອົາກຳໄລນ້ອຍໆເນາະ, ເນັ້ນເຂົ້າຕາມຈັງຫວະ, ເນັ້ນເຂົ້າຕາມລະບົບ, ຕາມແຜນຂອງເຮົາເນາະ, ແລ້ວກະມີວິໄນກັບຕົນເອງແບບສູງເລີຍເນາະ, ຕະຫຼາດບໍ່ງາມກະບໍ່ຝືນເທຣດເນາະ, ພະຍາຍາມຮັກສາຕົ້ນທຶນໃຫ້ໄດ້ເນາະ, ຢ່າແກ້ແຄ້ນຕະຫຼາດເນາະ, ຢ່າໂອເວີເທຣດ, ຢ່າອໍອິນ, ໂຕນີ້ສິ່ງທີ່ຂ້ອຍແນະນຳເດີທຸກຄົນເດີ. ໂອເຄ ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນມາລົງທຶນເນາະ, ໂຕນີ້ສຳຄັນຫຼາຍເດີທຸກຄົນເດີ. ໂອເຄ ແລ້ວເຈີກັນໃໝ່ຄອມເມັນຕໍ່ໄປ, ຄລິບຕໍ່ໄປທຸກຄົນ.